ຖືວ່າໄດ້ເດີນທາງອອກມາແລ້ວເນາະ ມາຮອດຈຸດຊຸມລາໂກແລ້ວ ກໍເລີຍຈອດຢູ່ຫ້ວຍເນາະ ລົງມາເກັບພາບທຳມະຊາດ ແມ່ນ້ຳລຳເຊກຳລັງໄຫຼຢູ່. ບາງປະຊາຊົນຢູ່ນີ້ແຫຼະມາອາບນ້ຳເນາະ ອາບນ້ຳເຢັນໆແຖວນີ້ແຫຼະ. ຂ້າມໄປພຸ້ນແລ້ວເນາະ ຂ້າມໄປຈຸດຊຸມລາໂກເນາະ. ສຳລັບເດັກນ້ອຍກຳລັງມາແຕ່ພຸ້ນແຫຼະ ແຕ່ໄຮ່ແຕ່ສວນແຕ່ນາພຸ້ນແຫຼະ. ຫວ່າງນີ້ເພິ່ນອາບນ້ຳແລ້ວ ຍາມແລງໆມານີ້ເຕັມແລ້ວຢູ່ນີ້ ອາບນ້ຳເຢັນໆແຖວນີ້ແຫຼະ. ສຳລັບເຂດລາໂກນີ້ ຈັກໜ່ອຍກໍຈະເປັນຕາແສງແລ້ວ. ສຳລັບເຂດນີ້ແມ່ນປະຊາຊົນສ່ວນຫຼາຍແມ່ນຊົນເຜົ່າຕີເນາະ ດຳລົງຊີວິດໂດຍການປູກມັນ ເຮັດໄຮ່ເນາະ ແລ້ວກໍມີເຂົ້າເນາະ ເຂົ້າຫຍັງ ເຂົ້ານາແຊງນາປີເຮັດ ຖືວ່າເພິ່ນສາມາດເກັບກ່ຽວເນາະ ແລ້ວກໍເປັນສິນຄ້າເນາະ ຂາຍໃຫ້ແກ່ຫວຽດເນາະ ເພາະເປັນຊາຍແດນຕິດຈອດກັບຫວຽດເນາະ ແມ່ນຂາຍມັນຕົ້ນເນາະ ຫຼັກກະເນາະ ການດຳລົງຊີວິດແມ່ນການລ້ຽງສັດເນາະ ເປັນໄກ່ເປັນໝູເນາະ. ແຕ່ວ່າຕອນນີ້ກໍເປັນລະດູເນາະ ລະດູເກັບກ່ຽວແລ້ວເນາະ ກຳລັງປັ່ນເຂົ້ານາແຊງເນາະ ສຳລັບເຮົາຢູ່ບ້ານກະລາກນີ້ເນາະ ກໍຖືວ່າມີເຄື່ອງຈັກທັນສະໄໝແລ້ວ ກໍມາເນາະ ປັ່ນ ຖືວ່າກໍເຂົ້າກໍງາມເນາະ ກໍໄດ້ຫຼາຍສອບຢູ່ ເຂົ້າເພິ່ນເຮັດນີ້ ຂອງໝາພານເນາະ ໝາບ້ານ ຖືວ່າຢູ່ໃນບ້ານນີ້ກະສ່ວນຫຼາຍແມ່ນລ້ຽງໝາ ບາງເທື່ອຂຶ້ນພູຂຶ້ນຜາ ຍັງຢູ່ແບບທຳມະຊາດເນາະ ຫາຢູ່ຫາກິນແບບທຳມະຊາດ ບ້ານເຮົານີ້ແຫຼະ ອາໄສໝາ ເປັນໝາພານເນາະ ຫາຢູ່ຫາກິນ ເປັນໝາໝານ. ເອົາໄປໃສນີ້ ຊິໄປແກງບໍ່ນີ້? ຊິໄປແກງບໍ່ລູກ? ຮະ ຊິໄປແກງບໍ່? ເອີ ໄປແກງໄປຕົ້ມ ໂອ້ ເປັນຕາແຊບເວີຍ ຄັກໆໆ ເອົາໄປລູກ ໄປແກງໄປຕົ້ມບໍ່? ມັນສວນ ມັນສວນ ໂອ້ ສວນຫຍັງອັນນີ້ນະ? ໝາກສາລີຫວາ? ໂອ້ ງາມເນາະ. ຖືວ່າຢູ່ເຂດນີ້ເນາະ ນອກຈາກເຮັດໄຮ່ເຮັດສວນເນາະ ປູກມະຕອກມັນຕົ້ນແລ້ວນະ ເພິ່ນກໍຍັງໄດ້ເຮັດຜັກສວນຄົວເນາະ. ໂອ້ ອັນຕະລາຍເນາະ ມັນຫຍັງນີ້ກັດນີ້? ບົ້ງ ບົ້ງຫວາ? ເອີ ເຮົາໄປຫານີ້. ໂອ້ ບົ້ງກັດເນາະ. ສະນັ້ນ ປົກກະຕິນະ ເອົາຫຍັງຂ້າບົ້ງຂ້າຫຍັງນີ້? ບໍ່ຈັກບົ້ງຫຍັງ. ບົ້ງມາກັດນີ້ ນີ້ມັນກໍເສຍຫາຍພືດແລ້ວເນາະນີ້ເນາະ. ເອີ ໂອ້ ເນາະ ເປັນຫ່ວງເນາະ. ປາດໂທ້ ບົ້ງນີ້ມາກັດ. ນີ້ບົ້ງນີ້. ໂອ້ ໃນໃສນະ? ນີ້. ໂອ້ ເປັນບົ້ງນ້ອຍໆເນາະ. ເອີ ກັດພືດຊາວບ້ານເພິ່ນ. ໂອ້ ແຕ່ອີ່ຕົນເພິ່ນເນາະນີ້. ໂອ້ ຕ້ອງຫາ ເຮັດປູກມາບັກຫຼາຍໜຶ່ງມາ ບັດບົ້ງມາກິນນີ້ ໜ້າເສຍດາຍເນາະນີ້ເນາະ. ຜູ້ໃດແດ່ມີວິທີແກ້ເນາະ ບອກແດ່ເດີ. ເອີ ແກ້ນີ້ ຂ້າບົ້ງຂ້າຫຍັງນີ້ນະ ນີ້ໃນໝາກສາລີໝາກສະລອຍນີ້ນະ. ບອກແດ່ເດີ ຄອມເມັນມາໃຫ້ເດີ. ເອີ ຊິຊ່ວຍເພິ່ນນີ້ນະ.